ນີ້ມາພົບກັບຊ່ອງດິດພາເລາະຕໍ່ເນາະ. ເມື່ອກີ້ນີ້ເຮົາເປີດມາເປັນຊ່ອງດິດ Channel ວັນນີ້ຕໍ່ມາເປັນຊ່ອງດິດພາເລາະ. ເຮົາຢູ່ນີ້ເປັນຖະໜົນທ່າເດື່ອເນາະ, ເຮົາມຸ່ງໜ້າເຂົ້າໄປທາງໃນເມືອງ. ໂອ້ ທາງໜ້າລົດຕິດຫຼາຍແທ້ວະ. ປົກກະຕິ ໂອ້ ມັນຕິດນຳລົດບັນທຸກຢູ່ເດ້ເນາະ, ພວກເຂົາເຈົ້າຈະເຂົ້ານີ້. ມັນຈະຜ່ານເຂົ້າໄປທາງເຂດບຶງຂະຫຍອງ ເຂົ້າໄປທາງນັ້ນເນາະ. ບັນຍາກາດວຽງຈັນຍາມແລງ. ໂອ້ ທາງໜ້າເຂົາບໍ່ໄດ້ໄຟຂຽວ, ເຮົາຊິໄປທັນບໍ່? ລໍລຸ້ນ ລຸ້ນ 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 ຫຼືວ່າຊິໄດ້ຈອດ? ໄປ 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 ທັນ ທັນຢູ່ເນາະ. ເຂດບຶງຂະຫຍອງເຂດນີ້ ນີ້ມີໂຄງການໄດ໋ອີກໜຶ່ງ. ນີ້ເຂົ້າໄປເປັນຖະໜົນອັນນັ້ນ ຖະໜົນຄູວຽງ. ໂອ້ ດອກຄູນງາມເລີຍ. ບຶງຂະຫຍອງຕໍ່ໃສ່ຄູວຽງ ຖະໜົນຄູວຽງ. ອັນນີ້ເປັນທາງລົດຖີບ ແຕ່ກ່ອນເຮົາໄປນີ້ ທາງລຸ່ມມີໂຮງແຮມທາງລຸ່ມ. ຄູວຽງຍາມແລງ. ໂອ້ ຕົ້ນຄູນເນາະ ເລືອກຕາມເລີຍ. ເບິ່ງນັ້ນ ຕົ້ນຊຳຊາອາຍຸຫຼາຍປີແລ້ວເດ້. ໂອ້ ມີຫຍັງເຂົ້າຕາ. ເຂດບ້ານບຶງຂະຫຍອງ. ລຸ່ມເຂົາເຈົ້າເຮັດເຮືອນໃໝ່ນະ ສູງແບບນີ້ບໍ່ສູ້ເຫັນເດ້. ໂອ້ ຄົນມາລໍຊື້ຂາໄກ່ພູວຽງ ດັງ ບີບແກທີດຽວ ລົດເກັງຄັນນັ້ນຊິເຂົ້າຫັ້ນ ເຮົາໄດ້ມາຖືກທາງແລ້ວເດ້ ທາງຂອງເຮົາແລ້ວ ເຈົ້າຈະແຊງ ເຈົ້າກໍຕ້ອງເບິ່ງໄລຍະເນາະ. ຖະໜົນພູວຽງຍາມແລງ. ໂອ້ ຕົກຄູນນີ້ເນາະ ເຕັມເລີຍ. ອັນນັ້ນຕຶກຂ້າງໃນແລ້ວຫຼາຍແລ້ວ ຕຶກນີ້ຂຶ້ນອີກຕຶກໜຶ່ງ. ສູນການຄ້າອອກຮອດພີ້ນະທຸກຄົນເອີຍ ອາຍເອ ເບື້ອງນີ້ຍັງເປັນສີຂຽວຢູ່ ເບື້ອງນີ້ພັດທະນາແລ້ວ ເປັນນາຍທຶນເຂົ້າມາເຮັດເປັນເຂດເສດຖະກິດລະ ກໍອີກບໍ່ດົນລະ ທາງເບື້ອງຊ້າຍມືເຮົາກໍໄດ້ນະ. ເບື້ອງນັ້ນມີໂຄງການກຳລັງເຮັດຢູ່ ໃຫຍ່ໂຕເລີຍຕົວນັ້ນ. ເບື້ອງນີ້ສູນການຄ້າພາກຊັນ ວຽງຈັນເຊັນເຕີ ເຂດນີ້ ຍ່ານເສດຖະກິດໃນວຽງຈັນ. ຕຶກຕົວນີ້ເນາະ. ດຽວຕອນນີ້ໄປເບິ່ງນີ້